ໃນວັນທີ 8 ພຶດສະພາ 2025 ທີ່ຫ້ອງວ່າການສູນກາງພັກ ເຊື່ອມຊຶມເອກະສານຂອງສູນກາງພັກ ປະກາດການສ້າງຕັ້ງກົງຈັກການຈັດຕັ້ງ ແລະ ຕຳແໜ່ງບໍລິຫານ ພ້ອມທັງມອບບັດໃຫ້ສະມາຊິກພັກ. ສະຫາຍ ທອງສະລິດ ມັງດໍເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ໄດ້ໃຫ້ກຽດເຜີຍແຜ່ສອງເອກະສານທີ່ສຳຄັນຂອງພັກ ເປັນຕົ້ນແມ່ນມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ແລະ ມະຕິກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11. ເຊິ່ງການເຜີຍແຜ່ໃນຄັ້ງນີ້ກໍເພື່ອເຮັດໃຫ້ສະມາຊິກພັກ, ພະນັກງານຂອງຫ້ອງວ່າການສູນກາງພັກ ກຳໄດ້ສະພາບລວມ, ເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົງຈັກການຈັດຕັ້ງ, ທັດສະນະຊີ້ນຳຂອງພັກຕໍ່ການປັບປຸງກົງຈັກການຈັດຕັ້ງ ແລະ ທິດທາງຄາດໝາຍໃນການປັບປຸງການຈັດຕັ້ງໃນຄັ້ງນີ້. ນອກຈາກນີ້ຍັງຈະໄດ້ຮັບຮູ້ ແລະ ເຂົ້າໃຈຫຼາຍຂຶ້ນກ່ຽວກັບການປັບປຸງລັດຖະທຳມະນູນສະບັບປີ 2015, ຮັບຮູ້ກ່ຽວກັບການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ການສ້າງຕັ້ງອົງການປົກຄອງຕາແສງ. ຈາກນັ້ນຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ແຈ້ງການຂອງຄະນະຈັດຕັ້ງສູນກາງພັກ ວ່າດ້ວຍການໂຈະການຄົ້ນຄວ້າ, ຍົກຍ້າຍ ແລະ ແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ. ພິທີທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ຕາງໜ້າຄະນະຈັດຕັ້ງສູນກາງພັກໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການສ້າງຕັ້ງຫ້ອງການປະຕິຮູບວິສາຫະກິດ ເປັນກົງຈັກໜຶ່ງທຽບເທົ່າກົມ ຂຶ້ນກັບຫ້ອງວ່າການສູນກາງພັກ. ມະຕິຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າກົມບໍລິຫານຫ້ອງວ່າການສູນກາງພັກ, ຄະນະເລຂາທິການສູນກາງພັກຕົກລົງແຕ່ງຕັ້ງສະຫາຍນາງ ເກສອນ ວໍລະເພັດ ເປັນຫົວໜ້າກົມບໍລິຫານຫ້ອງວ່າການສູນກາງພັກ. ມະຕິຕົກລົງຂອງຄະນະປະຈຳພັກຫ້ອງວ່າການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກກົມບໍລິຫານຄື ແຕ່ງຕັ້ງສະຫາຍນາງ ເກສອນ ວໍລະເພັດ ເປັນເລຂາໜ່ວຍພັກ, ສະຫາຍ ຄຳເຟືອງ ພິມມະເສນ ເປັນຮອງເລຂາໜ່ວຍພັກ ທັງເປັນປະທານກວດກາ. ຕົກລົງເຫັນດີເລື່ອນທ່ານ ວຽງສະຫວັນ ຜາວິລະດອນ ຮອງຫົວໜ້າພະແນກບັນທຶກ ເປັນຫົວໜ້າພະແນກບັນທຶກ. ແຕ່ງຕັ້ງທ່ານ ຈັນທະນົງລິດ ສຸລິຍະສັກ ຫົວໜ້າພະແນກເລຂາ 2 ຂຶ້ນເປັນຮອງຫົວໜ້າກົມຂອງຫ້ອງວ່າການສູນກາງພັກ. ຕົກລົງຮັບເອົາລັດຖະກອນທີ່ຍົກຍ້າຍມາຈາກກະຊວງການເງິນ ມາປະຈຳການຢູ່ຫ້ອງການປະຕິຮູບວິສາຫະກິດຂອງຫ້ອງວ່າການສູນກາງພັກ. ພ້ອມດຽວກັນນັ້ນ, ໃນພິທີຍັງໄດ້ມີການມອບບັດໃຫ້ສະມາຊິກພັກສົມບູນຊຸດທີ 9 ຂອງຫ້ອງວ່າການສູນກາງພັກ ຈຳນວນ 12 ສະຫາຍຕື່ມອີກ.